ຫຼາຍກວ່າໝູ່ແມ່ນແຂວງສະຫວັນນະເຂດ. ຊິແຂວງສະຫວັນນະເຂດ ແຕ່ໄດ້ແຕ່ສີພັນດອນຂຶ້ນມາຮອດພຸ້ນນະ 18 ແຂວງພຸ້ນນະ. ພັກບໍ່ໄປນີ້ກໍຊິມີແຕ່ລູກພັກລູກລັດ ເພາະວ່າມັນຂາຍຢາເສບຕິດ ຜະລິດຢາບ້າ ຫຼືບັກອື່ນໆອີກ. ຊິວ່າຫາເວົ້າໃດ໋ ບັກພົນເອກ ຈັນສະໝອນນີ້ ບາງເທື່ອມັນກໍຂາຍຄືກັນໃດ໋. ຈັ່ງໃດຈັ່ງວ່າຊັ້ນ ມັນວ່າ ບ້ານເຮົານີ້ເປັນທາງຜ່ານ ເອົາ ຈັນສະໝອນ ຂ້ອຍໃຫ້ 200 ລ້ານຈັ່ງຊີ້ 200 ລ້ານກີບໃດ໋ ຫຼືວ່າ 100 ລ້ານກີບ ມັນຊິມີຫຍັງ? ຂາຍຢາມັດບ້າມັດດຽວມັນກໍໄດ້ແລ້ວ. ມັນກໍຈຳເປັນເອົາ. ນີ້ລະພໍ່ແມ່ພີ່ນ້ອງ ທີ່ວ່າມັນຊິເປັນເຈົ້າໜ້າທີ່ນັບຖືກົດໝາຍ ກົດໝາຍຢູ່ບ່ອນໃດ? ຄົນລາວຖືກທຳລາຍແມ່ນບັກອັນຈັນສະໝອນ ຫຼືບັກພົນເອກວິໄລ ຫຼ້າຄຳຟອງ ມັນໄປຮັບຜິດຊອບບ່ອນໃດລະ? ລູກຫຼານໄປຕິດຢູ່ໃນສາມຫຼ່ຽມທອງຄຳ ໄປຕິດຢູ່ໃນຄິງໂຣມັນ ມັນໄປຮັບປະກັນເມື່ອໃດລະ? ເຫັນບໍ່? ບໍ່ມີ. ລູກຫຼານພໍ່ແມ່ພີ່ນ້ອງ ເຂົ້າໃຈຈັ່ງຊີ້. ເຮົາເວົ້ານີ້ບໍ່ໄດ້ເພື່ອເຮົາດອກ ເພື່ອປະຊາທິປະໄຕຢູ່ໃນປະເທດລາວ ໃຫ້ຄົນມີປາກມີສຽງແດ່ ໃຫ້ຄົນມີສິດຕໍ່ຕ້ານລັດຖະບານແດ່. ບໍ່ແມ່ນຊິແມ່ນແຕ່ພັກລັດມາເວົ້າ ແຕ່ວ່າກັບທອງສິງເປັນຕົ້ນມາວ່າ ບໍ່ມີສິດຊິປະທ້ວງ ຫຼືດ່າພັກລັດ ຄວາມເຫັນຈາກພັກລັດ ມັນບໍ່ແມ່ນໃດ໋. ປາກກູປາກປະຊາທິປະໄຕ ປາກພໍ່ແມ່ພີ່ນ້ອງກູຢູ່ພາຍໃນ 18 ແຂວງ ມັນກໍປາກປະຊາທິປະໄຕໃດ໋ ບໍ່ແມ່ນປາກປະຊາທິປະຕີນຄືມຶງຫັ້ນ. ຖ້າພວກສູເບິດອຳນາດ ເບິ່ງແດ່ ຕີນປະຊາທິປະໄຕ ປະຊາຊົນລາວນັ້ນ ມັນຊິເອົາໄປຢຽບສູນັ້ນ. ເຂົ້າໃຈເດີ ວາລະສຸດທ້າຍເດີ ສູນັ້ນ ມັນຊິບໍ່ມີບ່ອນຢູ່. ບໍ່ແມ່ນບັກໄຊກອງຊິໄປໄດ້ດອກ ບໍ່ແມ່ນນ້ອງບຸນຄົງຊິໄປໄດ້ດອກ. ບັກຢູ່ໃກ້ໆມຶງແຫຼະຊິຕີນຢຽບມຶງ ບັກຢູ່ຂ້າງມຶງນັ້ນແຫຼະ. ບັກໄຊກອງບໍ່ໄປກໍໄດ້. ເອີຍ ລຸງຂ້ອຍເຮັດແລ້ວເດີ ເຈົ້າຢາກໃຫ້ເຮັດຜູ້ນັ້ນຜູ້ນີ້ ລຸງຂ້ອຍເຮັດແລ້ວໃດ໋. ຂ້ອຍຂໍກິນເຫຼົ້າແດ່ລຸງ ຈັກກອກ ຈັກກັກ ວ່າຊັ້ນຊະ ຈັກອັນຈອງໜ້ອຍໜຶ່ງ ຂ້ອຍຂໍກິນແດ່ລຸງ ໄດ້ບໍ່? ຫ້ວຍ ມັນຊິເວົ້າຫຍັງແຕ່ຈັກກັກ ຮະ? ຄົນອາເມລິການະ ຄົນແຄນາດານະ ຄົນອອສເຕຣເລຍນະ ຈອນນີ ວອກເກີນີ້ ມັນຊິຊື້ເປັນລັງພຸ້ນຕິ ຮະ? ມັນຊິເວົ້າແດ່ຈັກກັກ ມັນຊິຊື້ເປັນລັງພຸ້ນຕິ ຮະ? ເຮນເນຊີນີ້ມັນກໍຊື້ເປັນລັງພຸ້ນຕົວະ ລັງໜຶ່ງຊິຫຼາຍປານໃດ 12 ແກ້ວ ແກ້ວໜຶ່ງມີແຕ່ 35 ຫຼື 40 ດອນ ກໍໄລ່ເບິ່ງເອົາ ມັນຊິຫຼາຍປານໃດ ຕົກເປັນເງິນດອນ. ຮະ? ລູກຫຼານມັນກໍຊິເມົາເປເມົາແປດ ດີບໍ່ດີມັນກໍຊິຂີ້ໃສ່ສົ້ງພຸ້ນຕິ ວີໃສ່ໜ້າບັກຕອງສິງ ບັກທອງລຸນ ບັກວິພາວັນພຸ້ນຕິ. ສົ້ງກໍສົ້ງກູ ຂີ້ກໍຂີ້ກູ ກູຢາກວີໃສ່ໜ້າມຶງ ຊິຜິດໃຜ ປະເທດປະຊາທິປະໄຕລະ. ມຶງຢາກໜີກໍໜີໄດ໋ ມັນຈະວ່າ ມຶງວ່າຢາກໜີນີ້ ຈັກໜ່ອຍກູກໍລະດົມອັນພວກແກັງກູມານີ້ ກູຢຽບມ້າມມຶງໄດ໋. ມັນຊິເປັນໄປຈັ່ງຊັ້ນໄດ໋ ເພາະວ່າມັນເຮັດບໍ່ຖືກເດ້. ຄັນໄປແຖວບ້ານຕາຫວາງຕາອອງໜອງປີງ ວ່າເພິ່ນໄປປະຊຸມ ໃຫ້ວ່າສົມມຸດ ເຮີ້ຍ ລູກໃຜງາມ ລູກຫຼານຕາມຸມບໍ ລູກຫຼານອີ່ຫຍັງ ຍະຫຍັງ ຍໍຫຍັງ. ຄັນວ່າໄປແຖວໜອງມ່ວງວັດກາ ລົງບໍລິເວນບໍ ແຖວບໍລິເວນບໍ ກໍຊິໄປວ່າ ເອີຍ ລູກຕາຊອຍບໍ ລູກອັນໄອ້ພົວບໍ ລູກຍໍຄຳພັນບໍ ມັນງາມ ເອົາມາໃຫ້ກູແດ່ເວີຍສູ ວ່າຊັ້ນ. ຫ້ວຍ ພວກນັ້ນມັນກໍຄຽດແຄ້ນນະເວີຍ ພວກນີ້ມັນໜຶ່ງບໍ່ມີສອງໃດ໋ ພໍ່ແມ່ພີ່ນ້ອງ ວ່າເພິ່ນອອກປາກ ທ້າວແມ່ນຫຍັງ Time to Share ເພິ່ນວ່າ ຢູ່ແຂວງສະຫວັນນະເຂດນີ້ລະ ເພິ່ນບິນໂດຣນບິນອັນນັ້ນອັນນີ້ ວ່າເຂົາທຸກຍາກລຳບາກຫຼາຍ ທົ່ງໄຮ່ທົ່ງນາເຂົາກໍມີ ເປັນຫຍັງເຂົາຈັ່ງໄປ? ຄືຂ້ອຍເວົ້າຫັ້ນແຫຼະ ຮຽນຈົບມາແລ້ວບໍ່ມີວຽກເຮັດ ເຂົາກໍຕ້ອງໄປເມືອງໄທ ໄດ້ທຸກສິ່ງທຸກຢ່າງມາຈາກເມືອງໄທ ເຂົາກໍໄດ້ຄືກັນ ບໍ່ແມ່ນເຂົາໄປທຳລ້າໆ ບໍ່ແມ່ນເຂົາໂງ່ຄືລັດຖະບານລາວເດ້ ບໍ່ແມ່ນເຂົາໂງ່ຄືບັກທອງສິງ ບັກອັບປີຊີກະບານ ບັກໃດໆກໍຕາມ ບໍ່ແມ່ນເຂົາໂງ່ຄືເຈົ້າເດ້ ວິພາວັນ ພັນຄຳ ເດັກນ້ອຍສະໄໝໃໝ່. ຄືຂ້ອຍບອກຫຼາຍເທື່ອແລ້ວວ່າ ເຂົາຄວາຍມັນແຫຼມເມືອປາຍ ຮະ ມັນຕູ້ເມືອກົກ ມັນແຫຼມເມືອປາຍ ມັນບໍ່ຮ່ອນດອກຊິຕູ້ເມືອປາຍ ແຫຼມເມືອກົກ ເປັນໄປບໍ່ໄດ້. ຍຸກໃດຍຸກນີ້ ຍຸກບໍ່ແມ່ນຊິເອົາມາຈາກວ່າ ບຸກທະລຸຊັ້ນຊີ້ ບຸກທະລຸໂຄດຊົ່ວມຶງຫຍັງ ມັນເປັນຄຳເວົ້າທີ່ພຸ້ນສະໄໝໂບລານ 500 ປີ. ແຕ່ຄຳເວົ້າສະໄໝໂບລານ 500 ປີ 1000 ປີ 2000 ປີ 3000 ປີກໍແລ້ວແຕ່, ບາງຄວາມເວົ້າມັນໃຊ້ໄດ້ຕະຫຼອດການ. ມັນບໍ່ແມ່ນຄວາມເວົ້າທີ່ໂງ່ຈ້າລ້າຫຼັງຄືພວກເຈົ້າ, ພວກຊຳເໜືອຊຽງຂວາງໃດ໋, ພວກເຫັນອອກມາແຕ່ຢູ່ໃນຖ້ຳ. ອັນນັ້ນເປັນຄຳເວົ້າຂອງພວກທີ່ມະນຸດຢູ່ໃນຖ້ຳ, ບໍ່ຕ່າງຫຍັງກັບບັກພູມີ ວົງວິຈິດ. ຊ້ຳແລ້ວຊ້ຳອີກ, ປຶ້ມຫົວດຽວຮຽນໄດ້ຮອດຢູນິເວີຊິຕີ, ບໍ່ແມ່ນໃດ໋. ເຂົາຕ້ອງມີການປ່ຽນແປງ. ຫຼັກການຂອງໄວຍາກອນພາສາອັງກິດ ຫຼືວ່າພາສາຝຣັ່ງເສດ ມັນມີການປ່ຽນແປງໄປເລື້ອຍໆ, ມີຄຳໃໝ່ໄປເລື້ອຍໆ. ມັນບໍ່ແມ່ນຊິວ່າອັນ ພົນລະເມືອງກໍຊິຂຽນວ່າ ຕົວ ພ ໄມ້ກົງ ຕົວ ນ ພົນ ແລ້ວກໍຕົວ ລ ສະຫຼະອາ ແລ້ວກໍເມືອງ. ບໍ່ແມ່ນ, ເຂົາສະກົດກາງຄຳເຂົາແລ້ວ. ສະໄໝຜູ້ຂ້າຮຽນ ພົນລະເມືອງເຂົາຂຽນແນວໃດ? ຕົວ ພ ໄມ້ກົງ ຕົວ ລ ແລ້ວກໍເມືອງໂລດ, ພົນລະເມືອງ. ເຂົາເອີ້ນສະກົດກາງຄຳ ເພື່ອວ່າບໍ່ໃຫ້ຂຽນມັນຫຼາຍ, ມັນບໍ່ມີປຶ້ມ, ປະຢັດປຶ້ມ. ສະໄໝນັ້ນລາວບໍ່ທັນໄດ້ເຮັດເຈ້ຍເປັນ, ຈັກແລ້ວບໍ່? ມັນໄປໜ້າເລື້ອຍໆ. ແບບກົງລໍ້ປະຕິວັດພວກເຈົ້າຫັ້ນ ແມ່ນຫຍັງບາດນີ້? ແຕ່ກີ້ພວກຢາກກົງລໍ້ປະຕິວັດຕ້ອງກ້າວໄປໜ້າ, ມັນເປັນຈັ່ງໃດດຽວນີ້? ມັນຊິກ້າວຈັກໜ່ອຍ ເສດຖະກິດເກືອ ເຫັນບໍ່ ສະໄໝແຕ່ກີ້ເອົາເກືອມາຈາກຫວຽດນາມ, ເກືອເປັ່ງນ້ຳທະເລເຂົ້າໃນນາ ແລ້ວເຂົາກໍຂູດມາໃຫ້ເຈົ້າກິນ ພວກຮອດຈະຕາຍ, ມາຕົ້ມແລ້ວເປັນຂີ້ຝຸ່ນຂີ້ຫຍັງກໍແລ້ວແຕ່ ເຂົາບໍ່ໄດ້ສົນໃຈກັບເຈົ້າໃດ. ໂຊວຽດກໍບໍ່ໄດ້ສົນໃຈກັບເຈົ້ານະ. ສະໄໝນັ້ນເຂົາມາຊ່ອຍເຫຼືອພໍຄືໆໄປຈັກໜ່ອຍ, ພໍໂຕດໃຫ້ໝາຖືກກິນແລ້ວ ໂອ້ຍ ເມື່ອເຫິງປານໃດ ເຈົ້າຂອງກູຊິຂີ້ ກູຊິໄດ້ສວບກິນເນາະ. ອັນນີ້ລະ ພໍ່ແມ່ພີ່ນ້ອງ, ດຽວນີ້ເຂົາເປັນຈັ່ງໃດ? ເຂົາຂົ່ມເຫງເບິດຫຼາຍສິ່ງຫຼາຍຢ່າງ. ທ້າວທອງລຸນ ທ້າວວິພາວັນ ພັນຄຳ ຊຶ່ງເປັນລັດຖະບານລາວດຽວນີ້ ປະກາດຕົນວ່າຊິແກ້ທຸກສິ່ງທຸກຢ່າງ ແລະ ທ້າວວິພາວັນ ພັນຄຳ ມາປະກາດຕົນວ່າຊິປະກາດແຈ້ງຈັບອັນນັ້ນອັນນີ້ ກວດສອບໄດ້ໝົດ ຈັກເປີເຊັນ? ອີວຽງທອງ ຫອຍແຫ້ງ ຮຽນຈົບ ແຕ່ງຕັ້ງຂຶ້ນມາເປັນກະຊວງກວດສອບ, ກວດສອບໃຜແດ່? ມັນກວດສອບບໍ່ ບັກຄຳໄຕ ຂີ້ສະດອນ ສີພັນດອນ ສີພັນໜີແມ່ນີ້? ຮະ? ສີພັນດິດແມ່ນີ້ ມັນກວດບໍ່? ມັນບໍ່ໄດ້ກວດ ພໍ່ມັນເອງເດ້. ບາດນີ້ກໍວິພາວັນກໍ ພອຍຕົກໄປ ພອຍອັນນັ້ນ ຂຶ້ນມາທຳອິດ ຜູ້ຂ້າຄິດວ່າ ເອີ ໝໍນີ້ແຫຼະຊິມາແກ້ໄຂບັນຫາຂອງລາວ ແຮ່ງໃນໄປ ແຮ່ງໃນໄປກວ່າທອງລຸນ. ມີເມຍນ້ອຍ ເມຍບັກອັນນີ້ເປັນໃຜລະ? ຄຳວ່າຊັ້ນມັນບໍ່ໄດ້ຂຶ້ນມາດອກ. ບັກໝາອັນອີສັງເກາະ ເຂົາເອີ້ນອີສັງ ພັນນ້ອຍໆຫັ້ນນະ. ເຮີ້ຍ ຜູ້ຂ້າກໍຫຼົງແລ້ວລະ ພັນມັນນີ້ ຮະ ພັນອີສັງ ພັນຊິວາວາບໍ ໂຕນ້ອຍໆຈ່ອຍໆນີ້ນະ. ນີ້ລະບັກນີ້ ໄດ້ມາ ໄດ້ຂຶ້ນມາກໍຍ້ອນເມຍ ເຫັນບໍ່? ຍັງມຶງອີກຊິລອຍນ້ຳ ຈັກໜ່ອຍເມຍມຶງເຮັດມຶງເດີ ຈັກໜ່ອຍເມຍມຶງເຮັດມຶງ. ອັນນີ້ພຽງວ່າສັ່ງສອນວ່າເອົາເມຍນ້ອຍລອຍນ້ຳພໍ ຈົບ ບໍ່ເວົ້າຫຼາຍ. ເຫັນຂາຍໜ້າຂາຍຕາ ຂາຍໜ້າຂາຍຟືນແທ້ໆ ວິພາວັນ ພັນຄຳ. ໂອ້ຍ ຈະແມ່ນນໍ ບັກຫຼ້າເອີຍ ວ່າຊັ້ນ. ບັດນີ້ມາເວົ້າມິສແກຣນຂອງລາວ ມິສແກຣນຂອງລາວແມ່ນລູກຫຼານ ຫຼືວ່າລູກເຕົ້າ ສາລີ ວົງຄຳຊາວ. ຄຳວ່າມິສແກຣນນີ້ມັນ ຜູ້ຂ້າສົງໄສວ່າມັນເປັນກະເທີຍ. ເປັນຫຍັງມັນຈັ່ງເປັນຈັ່ງຊັ້ນ? ມັນບໍ່ຍອມຮັບລະບອບຂອງພໍ່ມັນນຳເຂົ້າມາ ບັກສາລີ ວົງຄຳຊາວ ລູກບ້ານບຸນນີ້ນາ ບໍ່ແມ່ນຜູ້ອື່ນຜູ້ໄກດອກ. ເຊກອງກໍຮູ້ຈັກມັນເບິດໂຄດມັນພຸ້ນແລ້ວ ສາລີ ວົງຄຳຊາວນີ້ນາ. ມັນບໍ່ຍອມຮັບລະບອບພໍ່ມັນ ເພາະວ່າມັນຢ້ານໄດ້ໄປເປັນທະຫານປ້ອງກັນຊາດ ຫຼືວ່າເປັນລູກນ້ອງບັກຂ້າຂະມຸນີ້ນະ ມັນເລີຍມາເປັນຜູ້ຍິງ ເປັນກະເທີຍ ເປັນນະປຸງສັງກະລິງ ບໍ່ມີເພດວ່າຊະ. ແຕ່ວ່າມັນກະມີຫຳມີຄວາຍແຫຼະ ຢ່າຊິວ່າຜູ້ຂ້າເວົ້າຫຍາບ ພໍ່ແມ່ພີ່ນ້ອງ ມັນເປັນຜູ້ຊາຍເດ້. ກັບກາຍຢາກເປັນຜູ້ຍິງ ຫຼືມັນໄປຜ່າຕັດກໍໄປສັກແລ້ວ ເພິ່ນເອີ້ນລິງ ປຸງລິງ ເພິ່ນວ່າ ເພດຍິງເພດຊາຍວ່າຊະ. ນະປຸງສັງກະລິງ ແປວ່າຄົນບໍ່ມີເພດ ພວກດັ່ງກ່າວນີ້ ກະລູກຫຼານໃຜ? ລູກຫຼານບັກວົງຄຳຊາວ. ມັນບໍ່ຍອມຮັບ ເພາະວ່າພໍ່ມັນເອົາລະບອບອຳປີຊີກະບານເຂົ້າມາ ພໍ່ແມ່ພີ່ນ້ອງ ມັນເລີຍບໍ່ຍອມຮັບ ມັນເລີຍກັບກາຍເປັນກະເທີຍ ພໍ່ແມ່ພີ່ນ້ອງ. ເພິ່ນວ່າລາວນອກ ອັນນີ້ຜູ້ຂ້າເວົ້າຕາມນີ້ ລາວນອກບໍ່ມີແຜ່ນດິນຢູ່. ໂອ້ຍ ລູກຫຼານ ເຈົ້າຢ່າມາເວົ້າເຖາະ ເຈົ້າດູຖູກເຈົ້າເອງ. ລາວນອກຄືເຊກອງນີ້ ມັນກໍມີບ່ອນຢູ່ອາໄສ ມີຕູບຢູ່ ວ່າຊະຊາ ມີດິນຢູ່ ມີບ່ອນປູກຜັກຫຼັງບ້ານ ກໍບໍ່ຫຼາຍດອກ ຫຼາຍກໍເສຍພາສີ ເສຍພາສີຫຼາຍ. ແຕ່ຊ່ຳນີ້ກໍຍັງເສຍສາມສີ່ພັນແຫຼະ 3000 ປາຍ ໄລ່ 4000 ຊະຕໍ່ປີໜຶ່ງ. ຮະ ເວົ້າແຈ້ງໆໂລດແຫຼະ. ເຊກອງມັນເປັນຄົນປະຢັດ ຄົນມັດທະຍັດ ຄົນຂີ້ທຸກ ຄືພວກເຈົ້າເວົ້າຫັ້ນແຫຼະ ວ່າແຜ່ນດິນບໍ່ມີຢູ່ ວ່າຊັ້ນຊະ. ມີເຮັດຫຍັງ? ມີພະລາຊະວັງກໍຊິເຮັດຫຍັງໄດ້? ມີເງິນເສຍຄ່າອັນຖັງຂີ້ເຫຍື້ອກັບພາສີແລ້ວກໍພໍແລ້ວ ລູກຫຼານ ແຕ່ລະປີຢ່າເວົ້າຫຼາຍ. ມີເງິນໃຊ້ເຂົາເຈົ້າຫັ້ນ ມີເງິນເສຍຄ່າ mortgage ຄ່າເຊົ່າບ້ານເຂົາ ສ່ຳວ່າຄ່າເຊົ່າບ້ານແຫຼະ mortgage ກໍຄືຈ່າຍໄປລາຍເດືອນ ໃຜກໍມີໝົດ. ຖ້າມີການມີງານເຮັດ ເຂົາຂາຍໃຫ້ເບິດ ອະສັງຫາລິມະຊັບນີ້ ເປັນບ້ານເຮືອນບ່ອນຢູ່ທີ່ພັກພາອາໄສ ເຂົາຂາຍໃຫ້ເບິດ ລູກຫຼານ. ລົດລາງເຂົາກໍຂາຍໃຫ້ເບິດ ຖ້າມີລາຍໄດ້ອັນຖາວອນ ເຂົາບໍ່ກ່ຽວ. ເຂົາຢາກໃຫ້ເຮົາຕິດໜີ້. ເຫັນບໍ່ ອາເມລິກາ ເສດຖີມັນກໍຕິດໜີ້ຮອດມື້ມັນຕາຍ ມັນຕາຍປາໜີ້ກໍຖົມເຖ. ພໍ່ແມ່ພີ່ນ້ອງລູກຫຼານໄດ້ເຂົ້າໃຈ ຢູ່ສະຫະລັດບໍ່ແມ່ນຄົນທີ່ວ່າ ມັນມີແຕ່ວ່າຖານະເສດຖີເນາະ ຖານະອັນຄົນຊັ້ນສູງ ວ່າຊະ ເສດຖີນີ້ຕ່າງຫາກ ຊັ້ນສູງຕ່າງຫາກ ຖານະຄົນປານກາງ ຖານະຊັ້ນຕ່ຳ ໄດ໋ ພໍ່ແມ່ພີ່ນ້ອງ. ມັນບໍ່ຕ່າງຫຍັງກັບສະໄໝພະພຸດທະເຈົ້າວ່າ ຖານະວັນນະສີ່ ມັນມີກະສັດ ພາມ ແພດ ສູດ ນັ້ນນາບ່ອນມັນ. ຄັນກະສັດນີ້ກໍຫ້ວຍ ຢູ່ດີກິນດີ ກໍຄືເອີ້ນມະຫາເສດຖີ. ຄັນຄົນມີເງິນຈັບຈ່າຍບໍ່ຂາດເຂີນມື ເຂົາເອີ້ນຄົນຖານະຊັ້ນສູງ, ຖານະຊັ້ນກາງ ແລະ ຖານະຊັ້ນຕ່ຳ. ໃຫ້ຄິດເບິ່ງແມ້ຄົນເອເຊຍ ຄືຜູ້ຂ້າບໍ່ເວົ້າ ຫຼາຍໆຄົນກໍຄືກັນ ຖານະຄົນເອເຊຍ ໜ້ອຍດອກຊິຢູ່ໃນຖານະຕ່ຳນະ ມີແຕ່ກາງໄປໂລດ ສ່ວນມາກ ບໍ່ວ່າໃຜຄືກັນ. ເອົາ ຊິບໍ່ກາງເຮັດຈັ່ງໃດ ລາຍໄດ້ປີໜຶ່ງສາມ ສີ່ 50 ພັນ 60 ພັນ ເທິງຜົວເທິງເມຍ ມັນກໍຖານະກາງເດີ ໂອ້ຍ ມັນບໍ່ໄດ້ຝືດເຄືອງໃດ. ໄປຊື້ອາຫານຢູ່ໃນຕະຫຼາດນີ້ ສົມມຸດຄືເຊກອງນີ້ ສອງຄົນນີ້ນະ ສາມລູກເຕົ້າເລັກໆນ້ອຍໆ ເຂົາກໍຊື້ກິນເຂົາເອງ ເຂົາບໍ່ສົນໃຈກັບອາຫານລາວເຮົາດອກ. ຊື້ອາທິດໜຶ່ງຫຼາຍປານໃດ? ດຽວນີ້ປັດຈຸບັນຄ່າຄອງຊີບສູງ ດຽວນີ້ອາທິດໜຶ່ງ 300 ຄືເກົ່າ ໄລ່ເປັນເງິນລາວຫຼາຍປານໃດ? ລ້ານຫ້າ 3 ລ້ານ 4 ລ້ານຫ້າ ຮະ ບໍ່ເວົ້າຄ່ານ້ຳມັນໄດ໋ ເວົ້າອາຫານໄດ໋ 4 ລ້ານຫ້າ ແຕ່ລະເດືອນ ນະ ວ່າຊັ້ນຊະ. ບໍ່ແຫຼະ ໄລຍະທິດໜຶ່ງໄດ໋ 4 ລ້ານຫ້າ ສີ່ທິດຫຼາຍປານໃດ ພໍ່ແມ່ພີ່ນ້ອງ? ສີ່ສີ່ກໍ 16 ແລ້ວເດ້ ສີ່ຫ້າກໍ 20 ແລ້ວເດ້ ເປັນຫຼາຍປານໃດ? ເປັນ 18 ລ້ານ ໄລ່ 20 ລ້ານໄປຊະ ຫຼື 25 ລ້ານ ເງິນລາວເຈົ້າຫັ້ນນະ 25 ລ້ານໃດ໋. ອັນນີ້ຄ່າຄອງຊີບສູງໃດ໋ນີ້ ນ້ຳມັນກາລອນໜຶ່ງ 3 ລິດປາຍ ໃສ່ລົດທິດໜຶ່ງ ນ້ຳມັນ 90 ໃດ໋ ບໍ່ແມ່ນນ້ຳມັນ 87 ອີ່ຫຍັງ ລິດໜຶ່ງ 6 ຫຼຽນ 6 ຫຼຽນ ພໍ່ແມ່ພີ່ນ້ອງ 6 ຫຼຽນ ຫຼື 7 ຫຼຽນຊະ ໄລ່ 7 ຫຼຽນຊະ ໃສ່ເທື່ອໜຶ່ງ 60 ຫຼຽນ ກຸ້ມອາທິດເຄິ່ງ ສອງທິດນີ້ມັນຊິ 140 ໄລ່ເອົາ ພໍ່ແມ່ພີ່ນ້ອງ ລາຍຈ່າຍ ຄ່ານ້ຳຄ່າໄຟອີ່ຫຍັງຫຼາຍສິ່ງຫຼາຍຢ່າງເຂົ້າໄປ. ຄັນຢູ່ເມືອງລາວ ກໍຄິດເບິ່ງວ່າ ໜ້າຕາ ຂ້ອຍບໍ່ແມ່ນຄົນບໍ່ມີບ້ານຢູ່ ຢ່າເວົ້າຊະ ເຊົາຊະ ແຕ່ມື້ນີ້ເປັນຕົ້ນໄປ ຢ່າຊິມາດູຖູກຄົນລາວຢູ່ເມືອງນອກ ຢູ່ປະເທດສະຫະລັດອາເມລິກາ ອອສເຕຣເລຍ ນິວຊີແລນ ຢູ່ຝຣັ່ງ ຢູ່ຝຣັ່ງ ຕ້ອງຄົນມີຄວາມຮູ້ເວີຍ ສ່ວນໜ້ອຍມັນໜ້ອຍດອກ ຄົນທີ່ບໍ່ມີຄວາມຮູ້ເຂົ້າໄປເມືອງຝຣັ່ງນະ ປະເທດອັນນັ້ນ ໃຫ້ວ່າຊະ ປະເທດແຄນາດາ ມັນກໍຕ້ອງຄົນມີຄວາມຮູ້ໄດ໋ ຈັ່ງເຂົ້າໄປໄດ້. ເວົ້າສະໄໝກ່ອນ.